ໂອ້ ທຸກຄົນ ຫົວມັນກິນເມື່ອຍໆ. ເບິ່ງກິນເດີ ເບິ່ງສາກ່ອນດູ. ແລ່ນເດີທຸກຄົນເດີ ເມື່ອກີ້ນີ້ຊ້ຳດຳປາເດ້ ຄໍມັນຕ້ອງໄດ້ໝູ່ມັນອີກໂກງນີ້ ໄດ້ແມ່ມັນ. ລອງອຸດເອົາທຸກຄົນເລີຍ ວ່າພ້າເຮົານ້ອຍໂພດ. ຂ້ອຍລອງເອົາໄມ້ແຍ່ແລ້ວເບິ່ງທຸກຄົນ ໂອ້ ໂກນມັນຮອດປຸ. ຫອຍເບືອກັດກິນທຸກຄົນ. ສະບາຍດີ ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ດຽວໄປຊ່ອງບ່າວຜູ້ໄທ ມື້ນີ້ກໍເດີນທາງເຂົ້າປ່າ ຢູ່ຫາຢູ່ຫາກິນຄືເກົ່າທຸກຄົນ. ໄປກັບຜູ້ຊາຍມື້ນີ້ ຜູ້ຊາຍຄົນຫຼໍ່ ບ່າວຜູ້ໄທນ້ອຍ. ສະບາຍດີເດີ. ສະບາຍດີ. ກໍຕິດຕາມກັນທຸກຄົນ ວ່າພວກຂ້ອຍສອງພໍ່ລູກຊິໄດ້ເບືອກິນມື້ນີ້ ຊິໄດ້ຈ້ຳແຈ່ວ ຫຼືວ່າຊິໄດ້ອາຫານດີໆກິນ ກະຕິດຕາມນຳກັນທຸກຄົນ. ປາດໂທ້ ທຸກຄົນ ເບິ່ງ ເບິ່ງກິນທຸກຄົນ ເບິ່ງສາກ່ອນດູ. ກິນຊະແບບນີ້ນະ ເບິ່ງກິນບໍ່. ເຂົາເຫາະຫຼືລີງເອັດທຸກຄົນ ເອັດແບບນີ້ນະ ຊະໄວ້ເລີຍນີ້. ເຕັມເລີຍນີ້. ໝາມັນຍັງດຸທຸກຄົນເອີຍ. ຍັງດົກຢູ່ ຍັງໄດ້ຫຼາຍໝາກອີກເຖິງ. ໂອ້ ທຸກຄົນ ຫົວມັນກິນເມື່ອຍໆ. ນີ້ຫົວມັນກິນເມື່ອຍໆນະ. ໂອເຄທຸກຄົນ ຂ້ອຍຢາກຫານັ່ງເບິ່ງ ຫານັ່ງເພິກລອງເບິ່ງນະ ປະມານ 2-3 ຊົ່ວໂມງ ແມ່ມັນເຫົ່າຕິຍ້າຍບ່ອນອີກ. ໂອເຄທຸກຄົນ ນັ່ງລອງເບິ່ງ ຫາບ່ອນນັ່ງກ່ອນບາດນີ້. ສຽງກໍຮ້ອງທຸກຄົນ ສຽງກໍຮ້ອງຢູ່ດົງບໍ່ ສຽງກໍຮ້ອງ ປາເລມາ ມາທຸກຄົນ ປາເລມາ ມາ ມີລຸ້ນຢູ່ ມີລຸ້ນຢູ່. ປາ ທຸກຄົນ ເຮົານັ່ງແຕ່ 11 ໂມງເຄິ່ງ ຕອນຮອດນີ້ 3 ໂມງເລີຍ 3 ໂມງຫຍັງເລີຍ. ໄປຫາເລາະກົກເມີອີກທຸກຄົນ ມິດສະໝໍ້ໄອ້ກົກນີ້ ແລ່ນທຸກຄົນເອີຍ. ເມື່ອກີ້ນີ້ຊ້ຳດຳພາເລີຍ ຂໍມັນຕ້ອງໄດ້ໝູ່ມັນອີກກົກນີ້ ໄດ້ແມ່ມັນ. ລອງອຸດເອົາທຸກຄົນເລີຍ ວ່າພ້າເຮົານ້ອຍໂພດ. ຂ້ອຍລອງເອົາໄມ້ແຍ່ລະເບິ່ງທຸກຄົນ. ໂອ້ ໂກນມັນຮອດປຸ ຮອດເທິງພຸ້ນ ກວດເລິກແຮງເດ້. ລອງລຸ້ນກັນລະເບິ່ງທຸກຄົນ ວ່າມັນຊິໄດ້ບໍ່ ມັນຊິໄດ້ຜົນຢູ່ບໍ່ສູດນີ້. ແຕ່ວ່າຜ່ານມາກໍເຄີຍເອົາຢູ່ຄົນ ສູດນີ້ນະ ໄດ້ຢູ່. ອັງໂກຍ ພີ່ນ້ອງເອີຍ ລືມເບິ່ງຢູ່ທາງເທິງ ໂຕນແລ້ວ ສັດຈວກລຸ່ມໄປເລີຍ. ເຫັນເມື່ອກີ້ ໂອ້ຍ ຈະເພັນຈັ່ງ ຈະເພັນມັນໂຕນນະ. ຂ້ອຍເຫັນ ຂ້ອຍໄດ້ຍິນສຽງເຈາະແບບເບີໄມ້ແບບຕີ ໄດ້ຍິນສຽງ. ບ່າວຜູ້ໃດນ້ອຍ ມີຮູ້ເມີຊ້ຳທຸກຄົນ ວ່າແລ່ນໂຕນ. ໂອ້ຍ ຢ່າຫາຍເດ້. ຂ້ອຍລືມສັງເກດນະທຸກຄົນ ວ່າຢູ່ເທິງນັ້ນກໍມັນໂກນຊອດພຸ້ນນະ. ໂອ້ຍ ຢ່າຫາຍເດ້ເຈົ້າເອີຍ. ຢ້ານເທື່ອໜ້າມັນກໍມາອີກ. ໂອ້ຍ ມີມາແລ້ວ ເຮົາອູດໂກນປານນັ້ນແລ້ວ. ມັນຮູ້ແລ້ວເດ້ ເຮົາມານີ້. ຢ້ານ ມີເປັນເປີທຸກຄົນ ມື້ໜ້າແກ້ໂຕເມີ. ຖືວ່າມື້ນີ້ຜິດພາດທຸກຄົນ ເອົາແຫຼນນະ ຢ່າຫາຍເດ້. ມືດຟ້າມືດຝົນມາແລ້ວພີ່ນ້ອງເອີຍ. ເມື່ອກີ້ນີ້ຂ້ອຍແນມເຫັນງ່າໄມ້ຕີນທຸກຄົນ ມັນລັກສະນະວ່າໄດ້ແນວໄຕ່ຢູ່ນະ. ເຮົາຍິງນົກຕົກແລ້ວຄົນ ສອງໂຕ ຢູ່ເທິງໂຮເດ້. ຍ່າງມາພັດພໍ້ນົກແລ້ວກໍເດີ ເຮີບເບົາໄປນະ ໄປລົງໄປເກັບເອົາ ໄປລົງໄປເກັບເອົາ. ໂອ້ ສອງໂຕນະ. ຈື່ຕິບໍ່ມັນຕົກນະ? ຈື່ບໍ່? ຈື່ຢູ່ແລ້ວນາຍພານ. ອີຫຍາທຸກຄົນເດີ ເອົາເພິ່ນມານຳນີ້ ພໍໄດ້ໃຊ້. ເຫັນບໍ່ອ້າຍ? ເຫັນບໍ່? ເກັບມາ ເກັບຂຶ້ນມາ. ນັ່ງເພິກ ກົກບໍ່ມີ ເມື່ອກີ້ກະຈົນເມື່ອຍພີ່ນ້ອງເອີຍ ບໍ່ໄດ້ຈັກໂຕ ບໍ່ໄດ້ເພື່ອເຮົາເລີຍ. ແຕ່ວ່າເຫັນຮອຍມັນ ຮອຍມັນຊະເຕັມທຸກຄົນ ແບບຄືໄດ້ແນວກຳ ແບບກຳ ກຳແລ້ວກະຫວ່ານຊະທຸກຄົນ. ຖ້າວ່າເປັນກະຮອກກະແຕກັດນີ້ ໜ້າຈະເຫັນຮອຍແຫ້ວທຸກຄົນ. ອັນນີ້ບໍ່ເຫັນຮອຍແຫ້ວເລີຍ. ເຕີບໄປ ຈັ່ງຊັ້ນແມ່ ມານ ມານ ມານ. ໂອ້ ຕົວນີ້ເຕັມໆເລີຍຕົວນີ້. ຖືເບິດຕົວນີ້ ຖືເອິກນີ້ ຖືເອິກ ຕົວນີ້ຖືປີກ ຖືປີກ ຖືກະໂຕໄວ້. ໜໍ່ໄມ້ກົກຕົວນີ້. ມາມີປາກະໄດ້ ມາມີປາກະມີ ເຫັນຫອຍກັດທຸກຄົນ ເຫັນໜ່ວຍມັນຫຼົ່ນຢູ່ ມັນຕົກກອງເລີຍນະ ແຕ່ບໍ່ເຫັນຫອຍເພິ່ນກິນ ງຶດຄືກັນ ຫຼືວ່າມັນເບິດແລ້ວບໍ່ ສັດນີ້ບໍ່ ແຖວນີ້ແມ່ນບໍ່ ສົງໄສເບິດສັດແລ້ວທຸກຄົນເດີ. ໝາໄມ້ພໍຫຼາຍຢູ່ມື້ນີ້ນະ. ໝາໄຜ່ກະພໍ ແຕ່ບໍ່ເຫັນຫອຍມັນກິນທຸກຄົນ. ນີ້ໝາເມີຍກັບບັກກະດົກນຳພວກນີ້ນະ. ປົກກະຕິມັນສຸກແບບນີ້ ໂອ້ ນົກໝູມາຂະໜາດເລີຍ. ຫຼົ່ນເກາະຢູ່. ມີເຫັນຫອຍມັນກັດເລີຍ ງຶດເລີຍທຸກຄົນເອີຍ. ໂອ້ຍ ສຸກເບິດເລີຍ. ປົກກະຕິເປັນ 3 ປີຜ່ານມາທຸກຄົນ ກໍຫໍນ້ອຍກັບນົກໝູມມັກຂະໜາດເລີຍ ໝາເມີຍນີ້. ສອງສາມກົກແລ້ວຄ່ອຍພໍມື້ນີ້ນະ. ແມ່ນຫອຍມັນກິນ ປົກກະຕິຕິວ່າ ຄັນວ່າພໍມາອັນນີ້ສຸກນີ້ 90 ເປີເຊັນໂລດ. ມັນຕ້ອງພໍໂລດສັດທຸກຄົນເດ້ ຕ້ອງເຮົາກິນໂລດນະ. ເຮັດອີ່ຫຼີປີນີ້ ປີນີ້ຕ່າງຈາກປີກາຍເດີ ປີນີ້ເດີ. ລູກຊາຍນັ່ງຖ້າຢູ່ລົດ ໄປເລີຍອ້າຍ ຢູ່ເຂົາ. ຢາກກິນເຂົ້າແຊບ ເຫັນບໍ່? ຢູ່ເຮືອນເພິ່ນດອກກິນເຂົ້າມີແຊບ ພໍພາມາປ່າກິນເຂົ້າແຊບໂລດ. ເຂົ້າກັບບໍ່? ອີ່ມ. ຈະໄປຢ້ານພາພໍ່ຢູ່ນີ້ ຢ້ານ ເກັ່ງເນາະ. ຂ້ອຍລົງຫາລຸ່ມພຸ້ນທຸກຄົນເອີຍ ລົງຫາລຸ່ມພຸ້ນ ແຕ່ເພິ່ນຖ້າຢູ່ຫາລົດ ເພາະວ່າຈະຖ້າພໍ່ຢູ່ນີ້ເດີ ແລ້ວໂອເຄ ເພິ່ນວ່າ ບໍ່ຢ້ານດອກ ເພິ່ນວ່າ ເກັ່ງຢູ່ ເກັ່ງສົມຄວນຢູ່ທຸກຄົນ. ເພິ່ນກໍຮູ້ຈັກຄວາມຄືກັນທຸກຄົນ ກ່ອນເພິ່ນຈະກິນເຂົ້າ ເພິ່ນກໍຈ້ຳຄັກແນ່ເດ້ ອັນນີ້ ຈະຮູ້ມານຳເຜີອ້າຍ? ຈະຮູ້ມານຳເຜີ? ຈະພໍ່ ເບິ່ງພໍ່ເຮັດບໍ່? ຜົນງານເຮົາມື້ນີ້ໄດ້ສອງແຕ້ມທຸກຄົນເອີຍ ພໍໄດ້ກິນ ພໍໄດ້ກິນ ພໍໄດ້ແຈ່ວ ສອງຄົນສອງໂຕ ເສີນ້ຳຫຼາຍໆເນາະ ເຮັດແຈ່ວເນາະ. ເສີນ້ຳເຄິ່ງຖ້ວຍໂລດ. ໄຄແຕ່ຝົນຕົກແລ້ວກໍມັນແຫ້ງທຸກຄົນເດີ ເສັ້ນທາງ. ຝົນໜ້ອຍໜຶ່ງ. ຖ້າຝົນແບບຕົກຍັງມີຫຼາຍໄປເລີຍນະ. ຖ້າວ່າຝົນຕົກລິນເບິດມື້ນີ້ ທາງນີ້ເຮັດບໍ່ໄດ້ເລີຍ. ທາງນີ້ເປັນຄ້ອຍນີ້ບໍ່ໄດ້ ເພາະວ່າຝົນຕົກກໍຕົກດຳ ຊົ່ວໂມງ 2 ຊົ່ວໂມງມັນກໍເອີ້ນທຸກຄົນ. ບັດແດດອອກທາງມັນກໍແຫ້ງ. ນີ້ເຮົາກໍຊິກັບແລ້ວພີ່ນ້ອງເອີຍ. ໂອເຄ ຢູ່ມາຫາກິນມື້ນີ້ກໍໄດ້ມ່ວນທຸກຄົນ. ຄັນໄດ້ເຮົາມາປ່າລະມ່ວນ. ຄັນບໍ່ໄດ້ເຮົາປ່າຈັກເປັນຈັ່ງໃດ ຜູ້ເຈີນະ ມັກປ່າພີ່ນ້ອງເອີຍ ຢ່າວ່າກັນ. ຫາຢູ່ຫາກິນກໍເພື່ອມັນຈະໄດ້ຫັ້ນແຫຼະ. ຈຸດປະສົງກໍມາຫາກິນ ມາຫາແນວຢູ່ແນວກິນເມືອຕ້ອນຄອບຄົວທຸກຄົນ. ແຕ່ມັນມີໄດ້ ບາງຄົນກໍວ່າ ໂອ້ ເຈົ້າຫາກິນມີເກັ່ງມີໝານວ່າ. ໂອ້ ຂ້ອຍກໍເບິດຄວາມສາມາດສ່ຳນັ້ນທຸກຄົນເດີ. ຄັນວ່າພໍ້ກົກໝາກໄມ້ນີ້ ກົກໝາກຢາງ ກົກໝາກເມີຍ ກົກນີ້ ເຫັນຮອຍມັນກັດກິນຕາມພື້ນທຸກຄົນ ແບບຮອຍມັນຊະຕາມພື້ນຫັ້ນນະ. ຂ້ອຍຮັບປະກັນໂລດ 90 ເປີເຊັນ ຂ້ອຍຕ້ອງໄດ້ທຸກຄົນ. ຂ້ອຍເຫາະນະ ມັນຕ້ອງເຫົ່າແນ່ນອນກົກນັ້ນນະ. ຄັນບໍ່ໄດ້ກໍເຮົາຍິງບໍ່ຖືກເທົ່ານັ້ນທຸກຄົນ. ມື້ນີ້ເລາະຕົ້ນເມີຍທຸກຄົນເດີ ພໍ້ຢູ່ໝາກໄມ້ນະ ໝາກເມີຍກົກກໍພໍ້ ໝາກມີ້ກໍພໍ້ ໝາກໄຜ່ກໍພໍ້ ແຕ່ວ່າມີເຫັນຮອຍມັນກິນທຸກຄົນ. ຂ້ອຍກໍແປກຄືກັນ ພູໜ່ວຍນີ້ນະ. ຂ້ອຍມາປີກາຍນີ້ ຂ້ອຍກໍໄດ້ນົກໂມມ ໄດ້ນົກໂມມ ໄດ້ກະຮອກ ກັບປາໂຕນີ້ທຸກຄົນ. ຫຼືວ່າເປັນນຳເຂົາເຈົ້າເຮັດທາງແມ່ນບໍ່? ສັດມັນກໍເລີຍໄປທາງເມືອບໍ່? ອັນນີ້ກໍມີຮູ້ຄືກັນທຸກຄົນ. ເອົ້າ ມານີ້ຂໍຈົບຄລິບພຽງເທົ່ານີ້ກ່ອນ. ຄັນເພື່ອຜູ້ເຮົາມາເບິ່ງກໍຂໍຂອບໃຈຫຼາຍໆ. ຖ້າຜິດພາດໄປເລີຍ ຂໍໂທດຂໍອະໄພຫຼາຍທຸກຄົນ. ສາມາດຄອມເມັນມາຕິຊົມໄດ້. ຢູ່ດີມີແຮງ ລ່ຳລວຍ ລ່ຳລວຍ.